ສະບາຍດີ, ຂ້າພະເຈົ້າ ດຣ ພູວັງ ແພດຊ່ຽວຊານຟື້ນຟູຊີບ ແລະ ການແພດສຸກເສີນ. ມື້ນີ້ຂ້າພະເຈົ້າຈະມາແລກປ່ຽນບົດຮຽນເນາະ ກ່ຽວກັບພະຍາດພູມແພ້. ໂດຍລວມແລ້ວພະຍາດພູມແພ້ໃນປັດຈຸບັນນີ້ມີຫຼາຍບໍ່? ເກີດຂຶ້ນຫຼາຍທີ່ສຸດສຳລັບບ້ານເຮົາ. ບໍ່ວ່າແຕ່ບ້ານເຮົາເນາະ, ປະເທດທີ່ຈະເລີນແລ້ວ ແຖວຢູໂຣບເກີດໄດ້ໂລກພູມແພ້. ໂລກພູມແພ້ນີ້ເກີດມາໄດ້ຫຼາຍສາເຫດເນາະ. ໜຶ່ງ ຈາກຝຸ່ນລະອອງ, ສອງ ມົນລະພາວະທີ່ແປດເປື້ອນ, ອັນທີສາມ ຝຸ່ນເກສອນຕ່າງໆຂອງດອກໄມ້ກໍແມ່ນຄືກັນເນາະ. ເປັນຕົ້ນແມ່ນຢູ່ຕ່າງປະເທດເຮົາຈະໄດ້ພົບເລີຍວ່າ ຝຸ່ນລະອອງຂອງຫິມະບໍ່ຕ່າງໆ ມັນຫຍັງນີ້ ພູມແພ້ກໍເກີດຫຼາຍ. ອັນຕໍ່ມາກໍພວກຂົນສັດຕ່າງໆ, ຂົນໝາ, ຂົນແມວ. ສະນັ້ນແຫຼະ ພູມແພ້ນີ້ເກີດຂຶ້ນໄດ້. ໃນໂລກພູມແພ້ນີ້ເລືອກໄວອາຍຸບໍ່? ອັນນີ້ມັນຈະບໍ່ເລືອກໄວອາຍຸໄດ້ເລີຍເນາະ. ສາມາດເກີດໄດ້ທຸກຊັ້ນຄົນ, ທຸກໄວອາຍຸ, ຈາກຜູ້ນ້ອຍກ້າວໄປຫາຜູ້ອາຍຸສູງ. ສະນັ້ນແຫຼະ ໂລກພູມແພ້ນີ້ ຂ້າພະເຈົ້າກໍຈະມາແລກປ່ຽນວ່າ ຄວນເຮັດແນວໃດແດ່, ຄວນຮັກສາຕົວເອງໄດ້ແນວໃດແດ່. ອັນໜຶ່ງ ເຮົາຈະໃຫ້ຮູ້ວ່າພູມແພ້ມັນມີອາການຫຍັງແດ່ເນາະ. ອາການພູມແພ້ ຖ້າເຮົາໄດ້ສຳຜັດສິ່ງທີ່ເຮົາແພ້ເນາະ, ເລີ່ມຕົ້ນເຈົ້າຈະຮູ້ສຶກຄັນໂພງຈະມູກ, ມີອາການໄອ, ມີການຈາມ, ມີການດັງ, ຄໍແຫ້ງ, ເປັນເລື້ອຍໆ ເລື້ອຍໆ ກາຍເປັນຊຳເຮື້ອ. ຈາກທີ່ແພ້ອັນໜຶ່ງແລ້ວ, ແພ້ຝຸ່ນລະອອງ ຫຼື ແພ້ຂົນສັດຈາກອັນດຽວ, ຖ້າເຈົ້າບໍ່ໄດ້ຮັບການປິ່ນປົວ, ມັນກໍຈະກາຍເປັນແພ້ຊຳເຮື້ອ ແລະ ແພ້ຫຼາຍຢ່າງເຂົ້າມາໃນຮ່າງກາຍເຮົາອີກ. ສະນັ້ນ ຈາກການພູມແພ້ທີ່ຊຳເຮື້ອຈັ່ງຊີ້ແລ້ວ ກາຍໄປເປັນຫຍັງອີກເນາະ? ກ້າວໄປຫາເປັນອັກເສບ ໂພງດັງຊຳເຮື້ອ, ອາດຈະເປັນໄດ້ຫຼາຍຢ່າງ, ອາດຈະເຈັບເລີຍ ຫຼື ເຈັບຫົວ, ປວດເກົ້າເມົາຫົວເນາະ, ໄອບໍ່ເຊົາ, ມີຂີ້ສະເຫຼດຢູ່ຕະຫຼອດຊີ້ເນາະ, ອັກເສບໂພງດັງ, ໂພງດັງເປັນໜອງ, ກ້າວໄປຫາຈຸດໄດ້ຮັບການຜ່າຕັດລະບາຍໄດ້ຄືກັນ. ສະນັ້ນ ເປັນຫວັດທຳມະດາກັບພູມແພ້ ມັນຄ້າຍໆກັນບໍ່? ອັນນີ້ກໍຫຼາຍຄົນກໍຈະແຍກຍາກເນາະ. ສະນັ້ນແຫຼະ ການເປັນຫວັດ, ໄຂ້ຫວັດເນາະ, ເປັນຫວັດໂດຍທົ່ວໄປປັດຈຸບັນນີ້ ຄືພວກໄວຣັສຕ່າງໆປະມານນີ້, ເປັນຕົ້ນຄືທີ່ເຮົາເຫັນຜ່ານມາ ໄວຣັສໂຄວິດເປັນແນວໃດ, ໄວຣັສພວກໄຂ້ຫວັດໃຫຍ່ເປັນແນວໃດເນາະ. ສະນັ້ນແຫຼະ ພວກຈະມີໄອຈາມເຈັບຄໍ ປວດຕົນປວດໂຕ ແລະ ມີໄຂ້ພ້ອມເນາະ, ອັນນີ້ກໍເປັນສ່ວນໜຶ່ງ. ແຕ່ພວກອັກເສບໂພງດັງມີຄືກັນບໍ່? ຖ້າເປັນແກ່ຍາວ ຍາວນານ ອັກເສບພວກນີ້ໄດ້ ກໍສາມາດເປັນໄດ້ຄືກັນ, ມີໄຂ້ ມີໄອຄືກັນເນາະ, ມີນ້ຳມູກໄຫຼ, ບາງເທື່ອເຈັບຄໍກໍເປັນໄດ້ຄືກັນ. ແຕ່ວ່າບາງຄັ້ງຄາວ ພວກອັກເສບໂພງດັງນີ້ອາດຈະບໍ່ມີອາການໄຂ້ ຍ້ອນວ່າເປັນພູມແພ້ແກ່ຍາວມາແລ້ວ, ແຕ່ວ່າພວກນີ້ຈະຮູ້ສຶກວ່າໄອຈາມຄັນດັງຢູ່ຕະຫຼອດ. ສະນັ້ນ ພວກທ່ານຢ່າລືມສັງເກດການວ່າລູກເຕົ້າເນາະ ຜູ້ອາຍຸໜຸ່ມ, ບໍ່ວ່າອາຍຸໜຸ່ມ ຜູ້ອາຍຸສູງ ວ່າທ່ານມີອາການແບບນີ້ແລ້ວບໍ່? ຖ້າເຮົາຮູ້ສຶກບັນຫານີ້ແລ້ວ ເຮົາຄວນຫຼີກລ່ຽງຈາກສິ່ງກະທົບທີ່ພາໃຫ້ແພ້, ເປັນຕົ້ນແມ່ນຢ່າໄປຢູ່ໃກ້ບ່ອນທີ່ມີມົນລະພາວະ, ເປັນຕົ້ນແມ່ນໂຮງຈັກໂຮງງານ ຫຼືວ່າແມ່ນຄວັນຢາສູບນີ້ເດ້ ມີສ່ວນບໍ່? ຄວັນຢາສູບນີ້ກໍເປັນສ່ວນໜຶ່ງທີ່ມີບັນຫາ ກໍ່ບັນຫາເລື່ອງການແພ້ໄດ້ຄືກັນ. ການປິ່ນປົວພູມແພ້ນີ້ຍາກບໍ່? ຂ້າພະເຈົ້າບອກໄດ້ເລີຍວ່າບໍ່ງ່າຍ, ເພື່ອຈະເຊົາ ເພື່ອຈະດີບໍ່ງ່າຍ. ບາງຄົນກໍກິນຢາໄປຫຼາຍແລ້ວ ແຕ່ກໍບໍ່ເຊົາເນາະ. ສະນັ້ນແຫຼະ ພວກເຮົາຂໍແນະນຳໃຊ້ວ່າພວກສະເປສີດໄດ້ຮັບຜົນ, ແຕ່ການໃຊ້ ການປິ່ນປົວແບບນີ້ ມັນໃຊ້ເວລາ, ບໍ່ແມ່ນໃຊ້ທິດໜຶ່ງສອງທິດແລ້ວເຊົາເນາະ. ຫຼັງຈາກເຊົາແລ້ວ ພວກເຮົາສາມາດສືບຕໍ່ໄດ້ເປັນເດືອນ ເພື່ອຫຼີກລ່ຽງການແພ້ໃຫ້ກັບຄືນມາໄດ້. ແລະ ອີກທີໜຶ່ງ ຂ້າພະເຈົ້າຢາກໃຫ້ແນະນຳວ່າປ້ອງກັນຄືແນວໃດ? ໜຶ່ງມາ ຄືຢູ່ບ່ອນອາກາດປອດໂປ່ງ, ສອງມາ ບໍ່ໄປສຳຜັດສິ່ງທີ່ເຮົາແພ້, ສາມມາ ຄືທີ່ຢູ່ໃກ້ໂຮງຈັກໂຮງງານມີມົນລະພາວະແມ່ນຫຼີກເນາະ. ອັນນີ້ແມ່ນຂ້າພະເຈົ້າຢາກແນະນຳຄືແນວນັ້ນ. ຂໍຂອບໃຈ.